ກໍແມ່ນມື້ສຸດທ້າຍໃນການຄວາຣັນທີນຂອງເຮົາ ຊຶ່ງເຮົາກຳລັງຈະຂົນເຄື່ອງ ກຳລັງແບບ ກຳລັງກຽມເຄື່ອງ. ມື້ອື່ນເຮົາຕ້ອງເຊັກເອົາຈາກໂຮງແຮມກ່ອນປະມານ 11 ໂມງ ເຊິ່ງຈະແບບມາເລົ່າວ່າ ຊ່ວງທີ່ຄວາຣັນທີນມານີ້ ຢູ່ໄດ້ຈັ່ງໃດ ເຮັດຫຍັງແດ່ຊີ້ເນາະ. ອັນນີ້ແມ່ນເຮົາເລີ່ມມາຈາກໜ້າຫ້ອງເລີຍເນາະ ເຂົ້າມາທຳອິດ. ຕອນນີ້ເຮົາຈະມາຣີວິວເຄື່ອງຕໍ່ເນາະ. ອັນນີ້ຕຽງກໍຖືວ່າໃຫຍ່ລະດັບໜຶ່ງ ຢູ່ໄດ້ສຳລັບສອງຄົນເລີຍໄດ໋ນີ້ ແຕ່ວ່າເຮົາມາຄົນດຽວ ເຮົາກໍເລີຍຢູ່ຄົນດຽວ. ກໍຈະມີໂທລະທັດ ມີໝູ ແລ້ວກໍຕົວນີ້ຈະເປັນວິວ ວິວຄ່ອນຂ້າງງາມເຕີບ ເປັນວິວຖະໜົນ. ໂອເຄ ອັນນີ້ກໍເບິ່ງໃນມຸມນີ້ເນາະ ອັນນີ້ແມ່ນເຄື່ອງເຮົາທີ່ກະແຈະກະຈາຍ ເຊິ່ງມັນຮົກໜ້ອຍໜຶ່ງ. ຜ່ານໄປກໍຈະມີຕູ້ ມີອັນນີ້ ມີຕູ້ຂ້າງໆນ້ອຍໆເນາະ ມີໂຕະນ້ອຍໆນີ້ ມີຕູ້ເຢັນ ໂຄມໄຟ ກະນ້ຳ ແລະອັນນີ້ ມາໃນໂຊນຂອງຫ້ອງນ້ຳນີ້ ເຂົ້າມາປຸບ ເຮົາເປີດໄຟກ່ອນ ເຂົ້າມາປຸບ ຄ່ອນຂ້າງໂອເຄເລີຍ. ມັນກໍຈະເຄື່ອງໃຊ້ຂອງສ່ວນໂຕ ມັນກໍຈະຮົກໜ້ອຍໜຶ່ງ ອາດຈະ ນັ້ນແຫຼະ ອັນນີ້ເຮົາກໍຕ້ອງປັບເນາະ ເຮົາກໍຈະປັບນ້ຳເອົາເອງເລີຍ. ແຕ່ຜ້າຫອກ ຜ້າແພ ແລ້ວກະອັນນີ້ຄືສ້ວມ ໂອເຄ ມີທິຊູໃຫ້ຕາມນີ້ ໂອເຄເລີຍ. ສ່ວນໂທລະທັດນັ້ນ ເຮົາກໍໜ້າຈະບໍ່ໄດ້ເບິ່ງ ຕາມນີ້ເລີຍ ບາຍ. ຕອນນີ້ມື້ທີສອງ ຫາແຕ່ຕື່ນນອນ ສຽງໃຫຍ່ໆໜ້ອຍໜຶ່ງ. ຊອກກິນເຂົ້າ ດຽວເຮົາຈະມາຊອກຂອງກິນຕູ້ເຢັນກ່ອນ. ເຮົາວ່າເຮົາຊິກິນແຮມກັບຫຍັງດີວະ ກັບແຈ່ວບອງຂອງເຮົາ. ມື້ວານນີ້ກິນແຈ່ວບອງແລ້ວເຈັບທ້ອງ ໂຄດແຊບແຈ່ວບອງຮ້ານນີ້ ຊື່ເຈ້ບອງນ້ອຍດວງເງິນ ນາງນ້ອຍດວງເງິນ ຫາໄປຊື້ໄດ້ ແຊບອີ່ຫຼີ ຕອນຫຼາຍ. ສ່ຳນີ້ກ່ອນກັບນົມຂອງເຮົາ ປຶບ ອັດໄປ ຕຶງ ເປີດເສັດແລ້ວວະ. ອັນນີ້ແມ່ນອາຫານເຊົ້າຂອງເຮົາເນາະ ມີແຊນວິດ ເຮົາກໍກຳລັງມີແຊນວິດ ແລ້ວມື້ນີ້ເຮົາຈະມາກິນຊີສແຮມໃສ່ແຊນວິດ ແລ້ວຂອງຫວານເຮົາກໍແມ່ນຄົວຊອງ ບໍ່ແມ່ນຄົວຊອງ ແມ່ນແປ້ງໂອໂຊໂກລາ ເຂົ້າຈີ່ໂຊໂກແລັດ ມີກ້ວຍ ປະມານສ່ຳນີ້ ກໍໜ້າຈະອີ່ມສຳລັບອາຫານເຊົ້າກັບຂອງເບົາໆ. ທີ່ຈິງຫັ້ນບໍ່ມີຫຍັງກິນ ກໍເລີຍກິນແຕ່ອັນນີ້ ບໍ່ແມ່ນກິນເບົາໆໃດ໋ ກໍຄືມີສ່ຳນີ້ໃຫ້ກິນ ກໍກິນແຕ່ສ່ຳນີ້. So before you go, was there something I could have said to make your heart beat better? If only I have known you had a strong to weather soul. And before you go, was there something I could have said to make it all stop hurting? Excuse me, how you might could make you feel so worthless. So before you go. ດ້ວຍຄວາມທີ່ເຮົາແບບກັກໂຕມາດົນ ຊຶ່ງກັກໂຕນີ້ແບບເຮົາອອກໄປໃສບໍ່ໄດ້ຫັ້ນນະ ກໍແບບ ໃຄແນ່ຍັງມີໝູ່ຢູ່ນີ້ ກໍໃຫ້ໝູ່ແບບຊື້ເຄື່ອງມາ ຄ້າຍໆແບບເຮົາກໍລິສໄວ້ ໃຫ້ໝູ່ໄປຊື້ເຄື່ອງຈາກຊູເປີມາເກັດແຖວໆນີ້ແຫຼະ ເພາະວ່າທາງລຸ່ມກໍມີແບບຊູເປີມາເກັດຫຼາຍຊີ້ນະ ໃຫ້ໝູ່ຊື້ມາໃຫ້. ຄັນອາຫານເບິດກໍແບບຍັງມີໝູ່ ຄັນສຳລັບໃຜທີ່ແບບມາກັກໂຕກໍຄວນຈະແບບກຽມອາຫານມາແຕ່ລາວກໍດີໆນະເດີ. ແຕ່ວ່າຄັນມີເງິນໄວ້ສຳລັບຂອງກິນແລ້ວຫັ້ນນະ ສາມາດສັ່ງແບບເດລິເວີຣີແຖວນີ້ໄດ້ເລີຍ ແຕ່ວ່າຄ່ອນຂ້າງແພງໜ້ອຍໜຶ່ງ. ແນະນຳໃຫ້ກິນແບບ ແນະນຳກໍຄືແບບເອົາອາຫານຢູ່ລາວມາແຫຼະ ເອົາມາແບບປະມານພໍຢູ່ໄດ້ປະມານ 10 ມື້ກໍຍັງດີ ຫຼືວ່າ 5 ມື້ຊີ້ນະ ເຮົາກໍກິນຫຍ່ອມໆເອົາ. ແຕ່ວ່າໂດຍສ່ວນໂຕເອງກໍແບບກິນຫຼາຍແດ່ ເປັນຄົນກິນຫຼາຍ ກໍແບບປະມານນີ້. ແລ້ວມື້ນີ້ກໍເປັນແບບມື້ທີຫົກຂອງເຮົາ ເຊິ່ງອາຫານກະເບິດໄປຫຼາຍເຕີບລະ. ນີ້ແຫຼະ ມີແຕ່ມື້ນີ້ແຫຼະທີ່ແບບສັ່ງໃຫ້ໝູ່ຊື້ມາໃຫ້ໃໝ່. ກະຫຼາຍຢູ່ ກະໜ້າຈະພໍ ເຫຼືອອີກປະມານສີ່ມື້ ມື້ນີ້ ແລ້ວກະກັກໂຕ 10 ມື້ແລ້ວເນາະ ເຫຼືອອີກປະມານສີ່ມື້ ຄັນນັບມື້ນີ້ ອົດທົນ. ມື້ນີ້ກະເປັນມື້ທີຫົກທີເຈັດຂອງເຮົານີ້ແຫຼະ ແລ້ວເຮົາກະໄດ້ຝາກໝູ່ຊື້ຂອງກິນມາໃຫ້ເນາະ ຊຶ່ງທາງໃນກະຈະມີແບບໂດນັດ ສະຫຼັດ ອັນນີ້ສະຫຼັດຈາກຊຸບເປີມາເກັດ ທາງໃນກະຈະເປັນແຈ່ວບອງກັບອັນປາກະປ໋ອງປາທີ່ເຮົາເອົາມາແຕ່ລາວເນາະ ໂຕນີ້ກະຈະເປັນກະແລັມ ອັນນີ້ກະຈະແມ່ນປາເຕ້ເນາະ ປາເຕ້ ອັນນີ້ແມ່ນຊອດໄວ້ກິນກັບສະຫຼັດ ເປັນຊອດຄ້າຍໆມາຍອງເນສນີ້ແຫຼະ ເຮົາຍັງບໍ່ໄດ້ຊີມ ບັດດາເຮົາຈຶ່ງໄປຊີມ ແລ້ວໂຕນີ້ຈະເປັນແຮມ ແຮມໄກ່ໂຕນີ້ ໂຕນີ້ຈະເປັນຊີສກິນກັບເຂົ້າ ເຂົ້າຈີ່ ກິນກັບເຂົ້າຈີ່ ເຮົາບໍ່ມີເຂົ້າ ນົມ ແລ້ວກະໂຢເກີດຂອງເຮົາ ໂອເຄ. ຕັດໄປ ແລ້ວໂຕນີ້ກະມາໂຊນນີ້ ມັນໂຊນຂອງກິນ ມັນກະຈະແບບກອງໆກັນຈັ່ງຊີ້ ສະໄຕຄົນກັກໂຕ ກະຈະມີເຂົ້າຈີ່ສອງຖົງ ຫາກະຊື້ມາໃໝ່ ອັນນີ້ຝາກໝູ່ມາຊື້ເລີຍເປັນພິເສດ ຖົງລະ 500 ຟອຣິນ ກະປະມານ 50 ບາດ ຊື້ມາສີ່ຫໍ່ ອັນນີ້ສາມຫໍ່ເນາະ ອີກຫໍ່ໜຶ່ງແມ່ນຕົ້ມກິນຢູ່ ໂຕນີ້ກະຈະມີໝູຝອຍທີ່ຍັງເຫຼືອລອດຢູ່ ມີຕິບເຂົ້າ ແຕ່ບໍ່ມີເຂົ້າ ແລ້ວກະກັບປາກະປ໋ອງ ຄຽບໝູ ປະມານນີ້ ດຽວເຮົາໄປກິນເຂົ້າກັນກ່ອນເດີ ໄປ. ເຮົາກະຈະມີແບບປາກະປ໋ອງທີ່ແບບກິນເຫຼືອມາແຕ່ເຊົ້າ ແລ້ວກະມີເຜັດທີ່ເຮົາໃສ່ສະຫຼັດ ເຊິ່ງຊິກິນໄດ້ບໍ່ຫັ້ນກະ ບັດແລ້ວເຮົາຈະມາຊີມ ແລ້ວກະກຽມເຂົ້າຈີ່ໄວ້ສະແຕນບາຍ ເຮົາອັນເຜັດ ນົມຂອງຮັງກາຣີ ຂອງປະເທດຮັງກາຣີ ຊື່ແມັກຢາ ອ່ານບໍ່ເປັນ ບໍ່ຮູ້ພາສາເຂົາເຈົ້າຄືກັນ ກະສະແຕນບາຍ ເຮົາອັນເຜັດ ດຽວເຮົາມາກິນ ຕໍ່ໄປນີ້ແມ່ນ ກະເປັນຂອງຫວານ ເຊິ່ງໂຕນີ້ເປັນກະແລັມ Carte d'Or ວ້າວ ໂອ້ ເປັນຕາແຊບ ໂອ້. Voilà. Bon. Voilà. Alors, si, ເຮົາຈະໄດ້ຮຽນອອນລາຍຊ່ວງກັກໂຕນີ້ແຫຼະ ເຮົາມາຊ່ວງພັກ Autumn ພັກເບິດທິດເລີຍ ພໍດີຊ່ວງນີ້ແມ່ນເຮົາກຳລັງແບບຢູ່ບ້ານບໍ່ໄດ້ເຮັດຫຍັງ ແຕ່ວ່າກະຈະມີວຽກບ້ານ ເຮົາກະຈະໄດ້ແບບກຽມວຽກບ້ານເພື່ອໃນທິດຕໍ່ໄປ ເພາະວ່າເຮົາມີເສັງເບິດທິດເລີຍ ເຊິ່ງເບິດທິດນີ້ເຮົາກະຈະໄດ້ມີແຕ່ກຽມໜັງສື ບໍ່ວ່າຈະເປັນວ່າອ່ານໜັງສື ຂຽນເອັດເຊ ຫຼືວ່າເຮັດວຽກບ້ານສົ່ງຕ່າງໆ. ຫຼັງຈາກຮຽນແລ້ວກະບໍ່ໄດ້ມີຫຍັງ ຢູ່ແຕ່ຫ້ອງນີ້ກະແບບມີແຕ່ກິນນອນ ຄວາຣັນທີນ ບໍ່ໄດ້ເຮັດຫຍັງເລີຍ ອາດຈະແບບເຂົ້າໄປມ້ຽນຫ້ອງນ້ຳ ກະບໍ່ໄດ້ມ້ຽນຫ້ອງນ້ຳ ຕັດອອກ. ກ່ອນອື່ນເບິດແມ່ນເຮົາໄດ້ເຄຍຕູ້ເຢັນອອກມາເກືອບເບິດແລ້ວ ເຫຼືອພຽງແຈ່ວບອງຢູ່ບ່ອນຫັ້ນປ໋ອງໜຶ່ງ ແລ້ວກະໂຢເກີດ ເຊິ່ງແບບດົນໆກິນເທື່ອໜຶ່ງ ບໍ່ຄ່ອຍໄດ້ກິນປານໃດ. ເບິດ ອັນນີ້ຖືວ່າເຮົາແບບເຄຍແລ້ວ. ມາໂຊນນີ້ກະຄືເຮົາກຳລັງຊິກຽມກິນແບບເຂົ້າແລງມື້ສຸດທ້າຍຢູ່ອັນໂຮງແຮມນີ້ເນາະ ເຊິ່ງໝີ່ທີ່ເຮົາໄດ້ຝາກໝູ່ຊື້ມາຕັ້ງແຕ່ມື້ນັ້ນ ເຫຼືອຫໍ່ສຸດທ້າຍແລ້ວ ເຂົ້າຈີ່ເຫຼືອຕັບສຸດທ້າຍ ກະຈະເຫຼືອປາເຕ້ ໃນນີ້ກະຈະມີແຮມໄກ່ ແລ້ວກະຊີສ ເຫຼືອແຜ່ນໜຶ່ງ ແລ້ວກະປາກະປ໋ອງ ເຊິ່ງເຮົາຈະພະຍາຍາມຈະກິນໃຫ້ເບິດມື້ນີ້ ແຕ່ວ່າເຂົ້າຈີ່ກະຈະຈົ່ງໄວ້ມື້ອື່ນຕອນເຊົ້າ. ເຮົາຕ້ອງເຊັກເອົາອອກຕອນເຊົ້າເນາະ ພໍດີແບບກິນໜ້ອຍໜຶ່ງ ພໍມີແຮງໃນການຫາມກະເປົາ. ແລ້ວກະອັນນັ້ນແມ່ນການ້ຳທີ່ເຮົາຈະໄປຕົ້ມນ້ຳ. ອັນນີ້ແມ່ນເຮົາໄດ້ຈັດກະເປົາແລ້ວ.